ສະບາຍດີແຟນ FC ທຸກຄົນເນາະ, ເຊິ່ງມື້ນີ້ບ່າວພອນວິໄລກັບເມຍກັບພໍ່ຕາພາກັນມາເອົາຟືນໄດ໋ເນາະ, ກຽມຊິຈັດງານດອງ ມື້ວັນທີ 27 ຊິມາເຖິງນີ້ເນາະ. ຖ້າຜູ້ໃດມີເວລາທ່ວງທັນ ບໍ່ຫຍຸ້ງຍາກລຳບາກໃນຄອບຄົວ ມີຄວາມສະດວກເນາະ, ຖ້າບໍ່ຄາວຽກຄາງານ ກໍຂໍເຊີນໃຫ້ມາຮ່ວມງານຂ້າພະເຈົ້າໄດ້ເດີເນາະ, ວັນທີ 27 ເດືອນ 11 ນີ້ເນາະ. ແນ່ ຟືນເອົາມາຮອດເຮືອນລຽບຮ້ອຍແລ້ວ ກໍໄປເອົາຂຽງໄດ໋ບັດນີ້. ເອົາຂຽງກຽມຟັກຊີ້ນເນາະ, ໃຫ້ແມ່ຄົວເພິ່ນຄົວຊີ້ນ ຄົວປາ ຊອຍຜັກຊອຍໝີ່ເນາະ. ບັດນີ້ກໍຊິມາເຮັດເຕົາຫຼໍ່ເນາະ, ເຮັດເຕົາແບບວ່າກຳລັງຊິຕັ້ງໝໍ້ເນາະ, ຕັ້ງໝໍ້ຕົ້ມ ໝໍ້ໜຶ້ງເຂົ້າເນາະ. ນີ້ກຳລັງຂຸດ ເຮັດເປັນລະບຽບຮຽບຮ້ອຍ, ອັນໃດກໍແມ່ນມືຕົວເອງເຮັດໝົດ. ຊ່ວງນີ້ ໂອ້ຍ ບໍ່ມີເວລາທັກທາຍສະບາຍດີ FC ມືກໍແຕກໝົດເນາະພີ່ນ້ອງເນາະ. ສຳລັບເຕົາດັງໄຟ ວຽກຫຼາຍອີ່ຫຼີເນາະ. ຢູ່ເຮືອນກໍບໍ່ມີໃຜແດ່ ມີແຕ່ຕົວເອງກັບພໍ່ເຖົ້າພໍ່ຕາເນາະ ແລະກັບເມຍຊ່ອຍເລັກໆນ້ອຍໆ ຊັ້ນລະໃດ໋. ແນວເຮົາມັນຢູ່ໄກກັນເດ້ ຊິເຮັດແນວໃດແດ່. ສ່ຳນີ້ກໍໂອເຄແລ້ວເນາະ ສຳລັບບ້ານໆເຮົາເນາະ ຊິມີຫຍັງຫຼາຍເນາະພີ່ນ້ອງ. ແນ່ ແນວເຮົາບໍ່ມີ ມີແນວໃດທີ່ເຮັດໄດ້ ເຮົາກໍເຮັດເອົາເອງເນາະ. ສ່ຳນີ້ກໍພໍແລ້ວ ເຮົາບໍ່ໄດ້ຢືມບໍ່ໄດ້ເຊົ່າ ງົບເຮົາໜ້ອຍ ຄ່ອຍເຮັດຄ່ອຍໄປແບບນີ້ລະ ຢູ່ແບບທຳມະຊາດ ອັນໃດເຮັດໄດ້ກໍເຮັດເອົາເອງເນາະພີ່ນ້ອງເນາະ. ໂຕະໂຕນີ້ກໍເຮັດເອົາເອງເນາະ ບ່ອນລ້າງຖ້ວຍລ້າງບ່ວງ. ອັນນີ້ໄປເອົາມື້ວານນີ້ເນາະ ຂຽງ ເຮັດເອງໝົດພີ່ນ້ອງ. ກຽມງານ. ອັນນີ້ກໍປົມນ້ຳແຕ່ຫ້ວຍພຸ້ນເນາະ ຂຶ້ນມາ ແລ້ວກໍມາປົມນ້ຳໃສ່ຝຸ່ນໂຕນີ້ ໄວ້ໃຫ້ເຂົາເຈົ້າລ້າງຜັກ ລ້າງຖ້ວຍລ້າງບ່ວງ. ແນ່ ກໍສ່ຳນີ້ລະເດ້ ງານເຮົາບໍ່ເປັນຄົນຫຼູຫຼາ ຢູ່ບ້ານນອກຄອກນາເນາະ ແບບທິວທັດທຳມະຊາດ ບັນຍາກາດບ້ານນອກເຮົາ ງານບ້ານນອກ ຄົນທຳມະດາທຳມະດາ ກໍແບບນີ້ລະເດ້ເນາະ. ແນ່ ມື້ວັນທີ 27 ນີ້ກໍໂຕນີ້ລະເດ້ເນາະ. ກິນສ່ຳນີ້ກ່ອນເດີ ພໍ່ຕາແມ່ນາຍ ພໍ່ເຖົ້າແມ່ເຖົ້າ ແລ້ວກໍລຸງຕານ້າບ່າວເນາະ. ຊ່ວງນີ້ວຽກຫຼາຍພີ່ນ້ອງເອີຍ ບໍ່ໄດ້ທັກທາຍສະບາຍດີແຟນ FC ເນາະ. ເບິ່ງແມ່ມືກໍແຕກໝົດນີ້ ເຮັດແຕ່ວຽກທຸກມື້ທຸກມື້ເນາະ ບາດໝົດ. ຜູ້ໃດວ່າງມາຊ່ອຍເດີ ຖ້າຮອດມື້ຂອງພວກເຈົ້າ ເຮົາກໍຊິໄປຊ່ອຍຄືກັນເນາະ. ຖືວ່າສຳເລັດເນາະ ງານນີ້ ລຽບຮ້ອຍ. ຟືນກໍເອົາລຽບຮ້ອຍແລ້ວ ເຕັມກ່ອງແລ້ວ ສອງລົດອີແຕນ ພໍ່ເຖົ້າກັບລູກເຂີຍໄປເອົາ. ແນ່ ຊີ້ແຫຼະບັນຍາກາດບ້ານເຮົາ ທິວທັດທຳມະຊາດ ບັນຍາກາດເຢັນ ເມືອງພູກູດ ແຂວງຊຽງຂວາງເນາະ. ອັນນີ້ກໍເປັນເຮືອນເຮົາເດ້ພີ່ນ້ອງເດ້ ຢູ່ບໍ່ຫຼູບໍ່ຫຼາ ບໍ່ສະຫງ່າງາມ ແບບຢູ່ແບບບ້ານໆຂອງເຮົາເນາະ. ກໍສ່ຳທີ່ເຮົາມີ ບ້ານເຮົາມັນກໍຄືບ້ານເຮົາຫັ້ນແຫຼະທຸກຄົນເອີຍ. ຢູ່ແນວນີ້ກໍມີຄວາມສຸກ ໄປພໍໃຜພໍລາວເນາະ ພໍແຕ່ເຮົາເຂົ້າໃຈກັນ ຄອບຄົວມີຄວາມອົບອຸ່ນ ບໍ່ຜິດບໍ່ຖຽງ ຈິດໜຶ່ງໃຈດຽວ ຮັກກັນແພງກັນ ຊື່ສັດຕໍ່ກັນ ກໍຖືວ່າມີຄວາມສຸກແລ້ວ. ມີເຂົ້າຢູ່ເລົ້າ ຫາປູຫາປາ ຫາກຸ້ງຫາຫອຍ ຢູ່ແບບກິນທຳມະຊາດແບບນີ້. ອັນນີ້ກໍໂຮງສີເຂົ້າເດີ ມື້ວານນີ້ກໍສີຫົກເປົາເນາະ ສີຫົກເປົາມື້ວານນີ້ ລຸ້ນເກົ່າເດ້. ອັນນີ້ແມ່ນ 22 ແຮງໂຕນີ້. ກິນເຂົ້າແຊບ ທຳມະຊາດບ້ານຕົວເອງ ມີຫຍັງກໍກິນນຳກັນ ຍາມບໍ່ມີຫຍັງຢ່າສູ່ກິນກັນໄດ໋. ແຮ ມີຄວາມອົບອຸ່ນຄອບຄົວເຮົາ. ເອົາ ພີ່ນ້ອງ ກິນເຂົ້າກ່ອນບັດນີ້ເນາະ ຈັກໜ່ອຍເວົ້າຫຼາຍແມ່ນເຂົາຊິກິນໝົດ ຈວບຈັກຕອນເດ້ ພໍ່ເຖົ້າກິນໝົດ. ເອົາ ສ່ຳນີ້ເດີທຸກຄົນເດີ ໃຜເຫັນຄລິບນີ້ກໍຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈເພື່ອຄົນບ້ານນອກຄອກນາ ແລ້ວກໍທິວທັດທຳມະຊາດບ້ານເຮົາເນາະ. ກິນເຂົ້າກ່ອນບັດນີ້ ມາກິນເຂົ້າສວຍນຳດຽວພີ່ນ້ອງ.